ບາຍດີນ້ອງໂຄນາ. ສະບາຍດີ. ໂອ້ ສະບາຍດີ. ມື້ນີ້ມາປັ່ນຄັນນາບໍ່ນ້ອງ? ແລ້ວລະບໍ່ລູກ? ແລ້ວ ແລ້ວແລ້ວ. ໃຜປັ່ນນີ້ນະ? ແມ່. ໂອ້ ນ້ອງນ້າປັ່ນບໍ່ລູກ? ນ້ອງນ້າກໍປັ່ນບໍ່? ໂອ້ ນ້ອງນ້າບໍ່ໄດ້ປັ່ນ. ມາຫຍັງນ້ອງນ້າ? ມາຍຸ້ງຊື່ບໍ່? ຄັກບໍ່ ຄັນນາປັ່ນແລ້ວຄັກບໍ່? ຄັກ. ໂອ້ ຄັກ ຄັກ ຄັກ. ສະບາຍດີອີກເທື່ອໜຶ່ງ. ສະບາຍດີ. ໂອ້ ໜ້າຮັກມາກ ພໍ່ແມ່ພີ່ນ້ອງ. ແດດບໍ່ລູກ? ຮ້ອນແດດບໍ່? ມື້ນີ້ກໍພານ້ອງໂຄນາເພິ່ນມາປັ່ນຄັນນາ ພໍ່ແມ່ພີ່ນ້ອງເອີຍ. ແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ ແລ້ວແລ້ວເນາະ. ເພາະວ່າຍັງແຕ່ນາບ້ານຫ້າງ ພໍ່ແມ່ພີ່ນ້ອງເອີຍ. ນານີ້ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ໂດຍມາປັ່ນກັບແມ່ນ້ອງໂຄນາຕັ້ງແຕ່ເຊົ້າໆ ພໍ່ແມ່ພີ່ນ້ອງ. ວັດແລ້ວກໍໄດ້ 15 ວາ ພໍ່ແມ່ພີ່ນ້ອງເອີຍ. ໂດຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ. ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ໄດ້ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ. ບັນຍາກາດເຂົ້າສູ່ລະດູຝົນແລ້ວ ພໍ່ແມ່ພີ່ນ້ອງ ຫຼືວ່າລະດູທຳໄຮ່ທຳນາເນາະ. ຕອນນີ້ພໍ່ແມ່ພີ່ນ້ອງເອີຍ ກະທາງບ່າວຈັນນີ້ກັບຄອບຄົວ ພໍ່ແມ່ພີ່ນ້ອງ ກັບແມ່ນ້ອງໂຄນາເນາະ ມາອອກແຮງງານ ພໍ່ແມ່ພີ່ນ້ອງ ຫຼືວ່າມາປັ່ນຄັນນາ ຫຼືວ່າປັ່ນກັ້ນ ພໍ່ແມ່ພີ່ນ້ອງເນາະ. ເພາະວ່າມັນເປັນ ເຮົາຫຼຸດເປັນໄຮ່ໃຫຍ່ ພໍ່ແມ່ພີ່ນ້ອງ. ຕອນນີ້ກໍຍັງບໍ່ມີບ່ອນຫວ່ານກ້າ ພໍ່ແມ່ພີ່ນ້ອງ. ຖ້າຊິຫວ່ານກ້າໄປກໍນ້ຳມັນກໍຊິທົ່ວໄປເບິດ ຖ້າເປັ່ງກໍເປັ່ງເບິດ ພໍ່ແມ່ພີ່ນ້ອງເນາະ. ຕອນນີ້ທາງບ່າວຈັນກັບແມ່ນ້ອງໂຄນານີ້ກໍມາກັ້ນເປັນໄຮ່ ພໍໄດ້ຫວ່ານກ້າກ່ອນ ພໍ່ແມ່ພີ່ນ້ອງ ເພາະວ່າເປັນນາໄຮ່ໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍຢາກໃຫ້ພໍ່ແມ່ພີ່ນ້ອງ FC ເຮົາຕິດຕາມຮັບຊົມ ຫຼືວ່າໃຫ້ກຳລັງໃຈແດ່ ພໍ່ແມ່ພີ່ນ້ອງເນາະ. ເພາະວ່າຕອນນີ້ມາປັ່ນກະແທນາ ພໍ່ແມ່ພີ່ນ້ອງເອີຍ ປັ່ນຈາກທີ່ວ່າເຮັດໄຮ່ໃຫຍ່ແລ້ວມາກັ້ນມາເປັນທີ່ຈະຫວ່ານກ້າ ພໍ່ແມ່ພີ່ນ້ອງເນາະ. ເພາະວ່າເວລາເຮົາປ່ອຍນ້ຳ ພໍ່ແມ່ພີ່ນ້ອງ ມັນກະ ນ້ຳຕະກ້ານີ້ກໍຊິໄດ້ພໍດີພໍດີ ພໍ່ແມ່ພີ່ນ້ອງ. ໂດຍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ. ໄປ ໄປຕິດຕາມຮັບຊົມ ພໍ່ແມ່ພີ່ນ້ອງ. ຕອນນີ້ກໍເຂົ້າສູ່ລະດູທຳໄຮ່ທຳນາແລ້ວ ພໍ່ແມ່ພີ່ນ້ອງ. ເດືອນ 6 ເນາະ ຕອນນີ້ເນາະ ກໍໃກ້ຊິຫວ່ານກົງຫວ່ານກ້າແລ້ວແຫຼະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍນ້ຳໄຮ່ນາກໍເລີ່ມມີແລ້ວເນາະ ເພາະວ່າຝົນຕົກໄປສອງຄັ້ງແລ້ວ ພໍ່ແມ່ພີ່ນ້ອງເອີຍ ປີນີ້ເນາະ. ໂດຍ ມາ ມາ ພໍ່ແມ່ພີ່ນ້ອງ ມາປັ່ນຄັນນານຳກັນເນາະ. ມາທົ່ງໄຮ່ທົ່ງນາກໍມີສຽງກົບ ສຽງຂຽດຮ້ອງ ພໍ່ແມ່ພີ່ນ້ອງ ເປັນເລື່ອງປົກກະຕິເນາະ. ມື້ນີ້ອາດຊິແດດຢູ່ພຸ້ນນີ້ ພໍ່ແມ່ພີ່ນ້ອງເອີຍ ແດດຄັກ ພໍ່ແມ່ພີ່ນ້ອງເອີຍ ມື້ນີ້. ພຸ້ນນະ ແມ່ນ້ອງໂຄນາເພິ່ນປັ່ນຢູ່ຜູ້ດຽວເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍໄດ້ມາຊ່ອຍເພິ່ນອີກແຮງໜຶ່ງ ພໍ່ແມ່ພີ່ນ້ອງ. ແຕ່ປົກກະຕິເພິ່ນມາຄົນດຽວເພິ່ນເນາະ ພໍ່ແມ່ພີ່ນ້ອງ. ເຈົ້າ ສະບາຍດີເດີແມ່ນ້ອງນາ. ພຸ້ນນະ ເພິ່ນ ສະບາຍດີ. ມາປັ່ນຄັນນາມື້ນີ້ເນາະ. ໂດຍ ນາທາງພຸ້ນປັ່ນແລ້ວລະບໍ່? ນາພຸ້ນກໍປັ່ນຕິ ນາພຸ້ນກໍ ໂອ້ ນາພຸ້ນນະ ເຮົາເສີມເນາະ. ອັນນີ້ມາກັ້ນເລີຍ ກັ້ນເປັນໄຮ່ໜຶ່ງເລີຍເນາະ. ເປັນຕະກ້າ ບໍ່ມີບ່ອນຫວ່ານກ້າຕິ. ໂດຍ ໂດຍ ບໍ່ມີບ່ອນຫວ່ານກ້າ ພໍ່ແມ່ພີ່ນ້ອງເອີຍ. ເຈົ້າ ເຈົ້າ ຄົວມັນໃຫຍ່ ແທ່ນຕະກ້າກໍບໍ່ພໍເນາະ. ອັນນີ້ໃສ່ຝຸ່ນໄດ້ ພໍ່ແມ່ພີ່ນ້ອງເອີຍ ໄຮ່ນາໃສ່ຝຸ່ນບໍ່ໄດ້ເນາະ. ແຕ່ກໍເຮົາກໍຍອມມັນປັ່ນໃໝ່ອີກ ຍອມລົງທຶນ. ຍັງລູກ ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈ ຢາກຈະມາທ່ຽວຊົມບັນຍາກາດທຳມະຊາດທັງທົ່ງໄຮ່ທົ່ງນາກໍມາໄດ້ເດີ ພໍ່ແມ່ພີ່ນ້ອງເນາະ FC ທັງຝັ່ງໄທຝັ່ງລາວກໍດີ ພໍ່ແມ່ພີ່ນ້ອງ ກໍຍິນດີຕ້ອນຮັບຢູ່ທຸກເມື່ອທຸກສະເໝີ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຊີວິດຂອງຄົນຊາວນາ ພໍ່ແມ່ພີ່ນ້ອງເອີຍ ຫຼັງສູ່ຟ້າໜ້າສູ່ດິນເນາະ ກໍຄືເພິ່ນວ່າແຫຼະ ພໍ່ແມ່ພີ່ນ້ອງເອີຍ. ປານຄັນນາ ພໍ່ແມ່ພີ່ນ້ອງ ປານກັບໄຖນາເນາະ. ມາ ມາ ພໍ່ແມ່ພີ່ນ້ອງ ມາມ່ວນ ມາທ່ຽວຫຼິ້ນ ມາຊົມນຳກັນເນາະ ເພາະວ່າຕອນນີ້ກໍໄດ້ອອກແຮງງານ ພໍ່ແມ່ພີ່ນ້ອງເອີຍ ເພື່ອປານກະແທນາ ທາງນາຂອງບ່າວບຸນຈັນ ພໍ່ແມ່ພີ່ນ້ອງເອີຍ. ເພາະວ່າປີກ່ອນນີ້ເຮົາກໍເຄີຍປານໄປແລ້ວ ເພາະວ່າອັນນີ້ຄົວໃໝ່ອີກ ມັນຊິນ້ອຍກວ່າ ກ້າບໍ່ພໍ ພໍ່ແມ່ພີ່ນ້ອງເອີຍ ຖ້າເອົາຕານ້ອຍກ້າບໍ່ພໍເນາະ ກໍເລີຍເຮັດໃຫຍ່ຂຶ້ນມາອີກໜ້ອຍໜຶ່ງ. ປານຄັນນາກໍຊິບໍ່ງາມປານໃດດອກ ເບິ່ງ ມັນວ່າບໍ່ແມ່ນຊ່າງເດ້ ຕ້ອງເປັນຊ່າງນຳພວກນີ້ນະ. ອັນນີ້ມັນເປັນແຄ່ມືສະໝັກຫຼິ້ນຊື່ໆ. ແມ່ນ ຊາວໄຮ່ຊາວນາ ພໍ່ແມ່ພີ່ນ້ອງເອີຍ ກໍໄດ້ຍາມດຳນາກໍໄດ້ປານຄັນນາ ພໍ່ແມ່ພີ່ນ້ອງເນາະ ຄົນຊາວນາ. ວ່າຊິຈ້າງເອົາເນາະ ກະທາງຄົນທີ່ມາຮັບຈ້າງນີ້ ເພິ່ນກະມີວຽກໄປມື້ນີ້ ເພິ່ນວ່າໃຫ້ລໍມື້ອື່ນວ່າຊັ້ນ ຖ້າເພິ່ນມານຳຫຼັງກະໃຫ້ເພິ່ນລົງນຳຫຼັງ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນກະຍັງບໍ່ທັນໄດ້ເບິດດອກເນາະ ຍັງຫຼາຍຢູ່. ຄົນທີ່ຈະມາຮັບຈ້າງເພິ່ນໄປສີເຂົ້າມື້ນີ້ ບອກເພິ່ນອັນນັ້ນໂພດ ຄັນບອກໄວກວ່ານີ້ເພິ່ນມາແຕ່ວານນີ້ ພໍ່ແມ່ພີ່ນ້ອງເອີຍເນາະ ເຮົາກໍຊິບໍ່ໄດ້ມາປານເອງ ກໍຢ່າ ບໍ່ເປັນຫຍັງເນາະ ກະແຖມອອກກຳລັງກາຍນຳ. ປານພໍໃຫ້ນ້ຳມາຫາຕະກ້າໜ້ອຍໜຶ່ງນີ້ນະ ເພາະວ່າຖ້າເຮົາປ່ອຍໃສ່ກັນເນາະ ແມ່ນນ້ຳທົ່ວກະໝາຍຄວາມວ່າເວລາມັນນ້ຳຫຼາຍ ເຮົາລົກກ້ານີ້ກໍຕ້ອງເປັ່ງເບິດໄຮ່ເນາະ ແມ່ນ ຕ້ອງເປັ່ງເບິດໄຮ່ໃຫຍ່ ພີ່ນ້ອງເອີຍ ເພາະວ່ານ້ຳອັນນີ້ກະເຮົາໃສ່ຂີ້ຝຸ່ນມາຫຼາຍກະຊິຫຼາຍເນາະ. ຈັກເທື່ອມັນກະ ເຮົາເປັ່ງໄປແລ້ວມັນບົກນີ້ ມັນຊິລຳບໍ່ທັນແລ້ວ ບາດນີ້ມັນແຫ້ງເບິດເນາະ ແມ່ນ ບໍ່ມີນ້ຳ ພໍ່ແມ່ພີ່ນ້ອງເອີຍ. ນີ້ກໍເລີຍເຮັດເປັນຂັ້ນຕອນໄປ ໄຮ່ນ້ອຍກໍຢ່າມັນ ຕາມສະຖານທີ່ນາເຮົາເນາະ. ຖ້າຈ້າງເປັນວານະ ກໍວາໜຶ່ງ 5000 ພໍ່ແມ່ພີ່ນ້ອງ 5000 ກີບເນາະ ວາໜຶ່ງເນາະ. ນີ້ທາງຄົນປານເພິ່ນກໍມີວຽກຄືເວົ້າແຫຼະ ເພິ່ນກໍເປດໂພດບໍ່? ມັນເປໂພດບໍ່? ເອີ ບໍ່ເປັນຫຍັງ ໄດ້ຊິເຮັດຂຶ້ນຈ້ອມໆ. ເປືອງທີ່. ມັນບໍ່ໄດ້ເອົາຄັນໃຫຍ່ຂະໜາດນີ້ເນາະ ເພິ່ນວ່າເອົາຄັນນ້ອຍໆ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວເຮັດໃຫ້ຄັນນ້ອຍກໍໄດ້. ທີ່ເຮົາຕັກຂຶ້ນນີ້ມີແຕ່ຂີ້ຝຸ່ນ ພໍ່ແມ່ພີ່ນ້ອງ ເພາະເຮົາໄດ້ໃສ່ຝຸ່ນເບິ່ງແດ່ ເອີ ຂີ້ຝຸ່ນລຳອິ້ມເນາະ. ປີນີ້ເຮົາໃສ່ຫຼາຍປີນີ້ເນາະ ໃສ່ທຸກປີ ພໍ່ແມ່ພີ່ນ້ອງເອີຍ. ເພາະວ່າຝຸ່ນນີ້ກະຊື້ມາແດ່ ແຕ່ກະເອົາຂີ້ຝຸ່ນຂີ້ແບ້ຂີ້ຫຍັງນຳຕະລ່າງເຈົ້າຂອງແດ່ມາໃສ່ເນາະ. ເສຍດາຍຂີ້ຝຸ່ນລະ ແຕ່ມັນຄົງຢູ່ນຳນ້ຳນີ້ແຫຼະເນາະ ຂີ້ຝຸ່ນກະ ເທື່ອມັນກໍຊຶມລົງໄປບໍ່ໄດ້ເນາະ. ໂດຍ ມື້ນີ້ເປັນມື້ວັນງາມພໍດີເດ້ມື້ນີ້ ເຂົາວ່າຊິໄຖຫຸດກໍໄດ້ເນາະ. ຄຸຍກັນວ່າຊິເອົາໄຖມາໄຖ ລືມຕິ. ກະຟັງເບິ່ງນີ້ແຫຼະ ເອີ ຄັນເຮົາແລ້ວມື້ນີ້ກໍເຮົາກໍຊິເບິ່ງເອົາມາໄຖ. ຫ້ກຳລັງໃຈເດີພໍ່ແມ່ພີ່ນ້ອງເນາະ ເພາະວ່າມັນແດດຄັກມື້ນີ້ ເປັນກຳລັງໃຈໃຫ້ແດ່. ແມ່ນ ມື້ນີ້ມັນຢາກແດດ ສອງມື້ນີ້ ແດດເຫັດປວກບໍ່ວະ ຫຼືວ່າແນວໃດເນາະ. ຕ້ອງອອກ ເຫື່ອອອກຖ້ວມຫົວອີກແລ້ວມື້ນີ້ ຮ້ອນ ເຫື່ອຖ້ວມໜ້າຖ້ວມຕາອີກແລ້ວມື້ນີ້. ແຕ່ນີ້ເດ້ ອົດເອົາເນາະ ອົດເອົາ ບໍ່ແພ້ສູ້ ພີ່ນ້ອງເອີຍ ທຸກສິ່ງທຸກຢ່າງເນາະ ມີແຕ່ສູ້ ມີແຕ່ຊົນເບິດເທົ່ານັ້ນ. ແມ່ນ ຢູ່ບໍ່ລອດແຫຼະ ບໍ່ສູ້ ການເຮັດວຽກ ມີແຕ່ຈ້າງຕິ ຄະລໍຄະແລກໍຈ້າງ ກໍເພິ່ນບໍ່ວ່າແລ້ວເນາະ. ແມ່ນ ນ້ຳມັນແຫຼະ ນ້ຳມັນແພງ ນ້ຳມັນແພງ ກະມື້ນີ້ກໍໄຄຢູ່ ມື້ນີ້ຫຼຸດລົງມາໜ້ອຍໜຶ່ງເນາະ ມາໜ້ອຍໜຶ່ງ ມື້ນີ້ຫຼຸດລົງມາ ມື້ນີ້ໄຄກວ່າປົກກະຕິຢູ່ມື້ນີ້ເນາະ. ຊື້ລ້ານກໍໄດ້ເປັນກິລອນມາແລ້ວ ແມ່ນ ມື້ນີ້ກໍຊື້ນ້ຳມັນມາລ້ານສອງ ກໍໄດ້ຢູ່ກິລອນ 25 ລິດເດ້ ຊິປະມານນັ້ນແຫຼະ ລ້ານສອງ ແມ່ນ ໄຄກວ່າແຕ່ເກົ່າ. ແຕ່ກ່ອນນັ້ນລ້ານສອງນີ້ ໂອ້ຍ ບໍ່ເຕັມເດ້ກິລອນ ກະຕຸກສີຟ້າໆເດ້. ເມື່ອຍພີ່ນ້ອງເອີຍ ຮ້ອນຄັກ ເປັນລົມແນ່ໆ ມັນແດດ. ແບບນີ້ຕ້ອງຫານ້ຳເຢັນໆມາກິນແບບນີ້ເນາະ ມັນເຖິງຊິດັບຄວາມຮ້ອນ ພໍ່ແມ່ພີ່ນ້ອງເອີຍ. ມີຢູ່ບໍ່ນ້ຳເຢັນ? ໂອ້ ເຈົ້າ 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 ແມ່ນ້ອງຄົນໜ້າເພິ່ນວ່າມີນ້ຳເຢັນຢູ່ວ່າຊັ້ນເນາະ. ປາດມານີ້ຫຼາຍມື້ແລ້ວເດ້ນີ້ເນາະ. ມື້ວານນີ້ກໍໄປປ້ານພຸ້ນເນາະ ນາພຸ້ນ ມື້ນີ້ມານາພີ້ ພໍ່ແມ່ພີ່ນ້ອງ. ໂດຍມື້ວານໄປເສີມ ເພາະວ່າຄັນມັນຊິຫຼາຍປີແລ້ວ ມັນກໍແປລົງເນາະ. ຫຼັງຈາກທີ່ເຮົາເຮັດຫຼາຍປີຫຼາຍຟ້າແລ້ວ ມັນກໍແບນລົງ ນ້ຳກໍບໍ່ຢາກຄ້າງບາດນີ້. ແມ່ນ ອັນນີ້ປ້ານໃໝ່ເລີຍ ພໍ່ແມ່ພີ່ນ້ອງ ຕົກແຕ່ງໃໝ່ເລີຍໂຕນີ້ ແບບຂຶ້ນຄັນໃໝ່ເລີຍໂຕນີ້ ບໍ່ໄດ້ເສີມຫຍັງ ມັນກໍຊິຊ້າແດ່ ເພື່ອຊິໄດ້ ຄືເວົ້າຫັ້ນແຫຼະ. ກໍດີເທົ່າວ່ານ້ຳແຫ້ງໃຫ້ເນາະ ຄັນວ່ານ້ຳບໍ່ແຫ້ງ ໂອ້ຍ ປ້ານລຳບາກ ພໍ່ແມ່ພີ່ນ້ອງ ກະປຶກະປິເນາະ. ແມ່ນຢູ່ ໜຽວ ແຕ່ມື້ນີ້ນ້ຳມັນກໍເລີ່ມແຫ້ງເນາະ ເພາະວ່າມັນແດດຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງເນາະ. ເພື່ອທຸກສິ່ງທຸກຢ່າງທີ່ວ່າທຳມານີ້ກໍຄືຕ້ອງການກຳລັງໃຈນຳ ພໍ່ແມ່ພີ່ນ້ອງ ເພາະວ່າມັນຊິໄດ້ສົດຊື່ນຂຶ້ນເນາະ ພໍ່ແມ່ພີ່ນ້ອງ. ຖ້າໃຜເຫັນແລ້ວເນາະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ ພໍ່ແມ່ພີ່ນ້ອງເອີຍ. ຄົນລະໜຶ່ງແຊ ຄົນລະໜຶ່ງຕິດຕາມກໍຍັງດີເນາະ. ນີ້ຈັ່ງວ່າຊີວິດຂອງຄົນຊາວນາ ພໍ່ແມ່ພີ່ນ້ອງເອີຍ ກໍຊິໄດ້ຢູ່ປະມານນີ້ແຫຼະ ປ້ານກະແທ. ແມ່ນຢູ່ ຖ້າບໍ່ແຂງແຮງ ແຮງກະເຕັກເນາະ. ຍິ່ງອັນວ່າຢູ່ລຳບາກໄປລຳບາກ ຄືເວົ້າແຫຼະ ອັນນີ້ຍິ່ງແຂງແຮງຂຶ້ນມາ ຍັງມີແຮງຢູ່ ຄືເວົ້າແຫຼະ ປ້ານກະປ້ານວະ. ຮົາເປັ່ງນ້ຳຫວ່ານກ້າ ມັນທະລຸໄປເລີຍ ກັນໄວ້ຫວ່ານກ້າ ຮະ. ລຸງຫຼ້າບໍ່? ໃຜ? ໂອ້ ແຕ່ລຸງນີ້ນະ ເຈົ້າ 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 ລຸງເພິ່ນ ພໍ່ແມ່ພີ່ນ້ອງເອີຍ ກາຍໄປນາເນາະ ເພິ່ນວ່າ ໄປນາ ເພິ່ນວ່າກັ້ນມັນເຮັດຫຍັງວ່າຊັ້ນ ເຮັດໃຫ້ໃຫຍ່ລະ ທາງເຮົາກະຕອບເພິ່ນວ່າເອົາໄວ້ຫວ່ານກ້າວ່າຊັ້ນ ເພາະວ່າເຮົາບໍ່ມີຕະກ້າເນາະ ຖ້າເຮົາຫວ່ານໄປແລ້ວນີ້ ບໍ່ໄດ້ ນ້ຳຖ້ວມນີ້ມັນກະຊິລົກຍາກລົກລຳບາກເນາະ ນ້ຳຫຼາຍຄືວ່າແຫຼະ ອັນນີ້ເຮົາອາໄສວ່າ ສົມມຸດວ່າບໍ່ມີນ້ຳເນາະ ພໍ່ແມ່ພີ່ນ້ອງ ເຮົາກໍສາມາດທີ່ຈະດູດມາໃຫ້ໃຫຍ່ ປ່ອຍເຂົ້າມາໄດ້ ພໍ່ແມ່ພີ່ນ້ອງເອີຍ ແມ່ນ ແມ່ນ ນານ້ອຍ ອັນນີ້ນາເທົ່ານີ້ຕິ ນາເທົ່ານີ້ກໍໄດ້ກັ້ນເອົາ ແມ່ນ ແມ່ນ ໂດຍກັ້ນ ພໍ່ແມ່ພີ່ນ້ອງ ກໍບໍ່ວ່າກັນ ພໍ່ແມ່ພີ່ນ້ອງ ແລ້ວແຕ່ໃຜມັນເນາະ ແລ້ວແຕ່ຜູ້ມັກຜູ້ຊອບ ຄືເວົ້າຫັ້ນແຫຼະ ຜູ້ໃດມັກກໍປ້ານ ເມື່ອຍເດ້ ໂອ້ ເມື່ອຍ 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 ປາດ ເຫື່ອໄຫຼ ພໍ່ແມ່ພີ່ນ້ອງເອີຍ ເຫື່ອຖ້ວມໜ້າຖ້ວມຕາເລີຍ ພໍ່ແມ່ພີ່ນ້ອງ ແຕ່ນີ້ພໍດີລົ້ມເລີຍນີ້ ຄ່ອຍປ້ານໄປເນາະ ຄ່ອຍປ້ານໄປ ທີລະເລັກທີລະນ້ອຍ ພໍ່ແມ່ພີ່ນ້ອງ. ໂອ້ຍ ຮ້ອນເດ້ ຈຶບ ຈຶບ ຈຶບ. ໄດ້ ມີນ້ອງຄົນໜ້າປ້ານຄະນາງາມຕົວນີ້ເນາະ ໂອ້ ຂອງໃຜງາມກວ່າ ໂອ້ ຂອງສູ້ເຈົ້າບໍ່ໄດ້ດອກເນາະ ເຮັດໄດ້ ເຄີຍປ້ານບໍ່ ຫຼືແນວໃດ ຄືຄັກແທ້ນີ້ ຫາຄົນມາປ້ານ ໂດຍ ໂດຍ ສາມມືອາຊີບພຸ້ນໄດ໋ນີ້ ເຂົາກໍນ້ອງກໍວ່າຍັງບໍ່ເຄີຍ ເຄີຍແຕ່ບໍ່ເລື່ອຍເນາະ ເຄີຍແຕ່ ແຕ່ກີ້ພຸ້ນ ກໍເລີຍ ຈັ່ງໃດອະ ພໍ່ແມ່ພີ່ນ້ອງ ປ້ານຄະນາບໍ່ເກັ່ງວ່າຊັ້ນຊະ ຊິມາມື້ໃດກໍເມື່ອຍ ຄືວ່າເມື່ອຍອອກຮ້ອນອອກລົນເຂົ້າ ແດດ ໂດນແດດ. ມື້ນີ້ກໍສູ້ນຳກັນ ພໍ່ແມ່ພີ່ນ້ອງເອີຍເນາະ ນີ້ຖືວ່າເປັນຄູ່ຊີວິດແທ້ໆ ພໍ່ແມ່ພີ່ນ້ອງເອີຍ ສູ້ຊົນໄປນຳກັນ ພໍ່ແມ່ພີ່ນ້ອງ ມີຫຍັງກໍຊ່ອຍເຫຼືອກັນເນາະ ແມ່ນ້ອງນາເນາະ ພໍ່ແມ່ພີ່ນ້ອງເອີຍ ແມ່ນ ຕ້ອງຊ່ອຍກັນ ພໍ່ແມ່ພີ່ນ້ອງເອີຍ ຊ່ອຍກັນມື້ ຜູ້ລະເລັກຜູ້ລະນ້ອຍເນາະ. ນີ້ກໍ ແມ່ນ ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງເອີຍ ມັນຈັ່ງໃຫ້ ມື້ນີ້ເພິ່ນປ້ານຄັກຊ້ຳ ຄືເພິ່ນເຄີຍປ້ານ ອັນນີ້ເຮົາ ຄືເວົ້າແຫຼະ ບໍ່ເຄີຍ ປ້ານກໍບໍ່ເລື່ອຍ ວ່າຊັ້ນຊະເນາະ ເພາະວ່າ ອັນວ່າປ້ານໃຫ້ໃຫຍ່ນີ້ກໍມີແຕ່ເອົາລົດເຮັດເດ້ ກໍຍັງບໍ່ໄດ້ ສັບຊາວພໍເທົ່າໃດເດ້ ນາກໍໄດ້ ເພາະວ່ານີ້ເຮົາຊື້ປ່ຽນມານີ້ກໍເປັນນາທີ່ມີໄຮ່ນາແລ້ວເນາະ ບໍ່ມີຕໍໄມ້ເນາະ ມັນກໍເລີຍບໍ່ໄດ້ໄປສັບຊາວ ມີແຕ່ມາເສີມມາແຕ່ງຊື່ໆ ພໍ່ແມ່ພີ່ນ້ອງເອີຍ ທີ່ວ່າເຮົາເອົາ ລົດມາເຮັດເນາະ ກໍເປັນນາເກົ່າ ມັນກໍເລີຍບໍ່ໄດ້ປານຄະນາບາດນີ້. ແຮງລົດ ແມ່ນ ເອົາແຕ່ແຮງລົດ. ມື້ນີ້ກໍອອກແຮງເຕັມໂຕເລີຍມື້ນີ້ ພໍ່ແມ່ພີ່ນ້ອງ. ກໍຊິປະມານຢູ່ ໜ້າຈະ 15 ວາໄດ້ເນາະ ຄວາມກວ້າງຄວາມຍາວມັນເນາະ. ເບິ່ງ ຕິດຕາມ ພໍ່ແມ່ພີ່ນ້ອງເອີຍ ລໍລຸ້ນລໍຕິດຕາມກັນເນາະ ເພາະວ່າ 15 ວາ ມື້ນີ້ສອງຄົນຊິສຳເລັດບໍ່ ພໍ່ແມ່ພີ່ນ້ອງ. ແມ່ນ ຊິວ່າຈັກຊົ່ວໂມງເນາະ. ຂ້ອຍຊິສູ້ແດດບໍ່ໄດ້ ເບິ່ງແດ່ນີ້. ສູ້ແດດບໍ່ໄດ້ ພໍ່ນ້ອງນາ ເບິ່ງແລ້ວ ຈັກວ່າເປັນຈັ່ງໃດ ຄືວ່ານັ້ນກໍເກລ້ຍ. ໄປເລາະຊື້ໄກ່ຄືໄປໄດ້ຢູ່ ໄປເລາະຊື້ໄກ່ໄປໄດ້ຢູ່ ເພາະວ່າເຮົາຂີ່ລົດເດ້ ຂີ່ລົດມັນກໍເຢັນກວ່າ. ເຢັນກວ່າຕິ ແມ່ນ ລົມພັດ. ອັນນີ້ໂຢ ບໍ່ໄດ້ມີລົມມີເດືອກບໍ່ສັງໂຢ ເອົາ ຢືນຈີ້ມຢ່າງດຽວ. ມື້ນີ້ກໍຕ້ອງ ຮ້ອນ ແດດກໍດີແລ້ວ. ແດດບໍ່ມີລົມ. ນະ ຖ້າ FC ທ່ານໃດເຫັນເນາະ ວ່າໃຜປ້ານຄັນນາງາມເນາະ ກໍເມັ້ນເຂົ້າມາແດ່ເດີພໍ່ແມ່ພີ່ນ້ອງ ຫຼືວ່າແມ່ນ້ອງໂຄນາ ຫຼືວ່າເປັນພໍ່ນ້ອງໂຄນາປ້ານຄັກເນາະ ກໍໃຫ້ເມັ້ນມາແດ່ພໍ່ແມ່ພີ່ນ້ອງເນາະ ກໍເມັ້ນບອກແດ່ເດີພໍ່ແມ່ພີ່ນ້ອງ. ຈັ່ງໃດກໍຊິຄອຍອ່ານຄອມເມັ້ນຢູ່ພໍ່ແມ່ພີ່ນ້ອງເນາະ. ເມັ້ນມາ ເມັ້ນມາ ພໍ່ແມ່ພີ່ນ້ອງ ວ່າໃຜປ້ານຄັກ ວ່າໃຜປ້ານງາມເນາະ. ຈິ້ມໃສ່ພໍ່ແມ່ພີ່ນ້ອງ ແມ່ນ້ອງນາເພິ່ນອາດຊິເຮັດຄັກກວ່າ ເພາະວ່າເພິ່ນເຮັດຢູ່ປະຈຳເດ້ພໍ່ແມ່ພີ່ນ້ອງ. ແຕ່ພໍ່ນ້ອງນານີ້ ນານໆຊິມາຊ່ອຍເພິ່ນເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ຊິຊ່ອຍເພິ່ນຄັ້ງໜຶ່ງ. ຈັ່ງໃດກໍຢ່າລືມເມັ້ນມາເດີພໍ່ແມ່ພີ່ນ້ອງເນາະ ວ່າໃຜເຮັດງາມເຮັດດີເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ກໍຊິຈົບໄວ້ສ່ຳນີ້ກ່ອນເນາະ ກໍຄ່ອຍເຈີກັນໃນຄລິບຕໍ່ໆໄປເນາະ. ສຳລັບຄລິບປ້ານຄັນແທນາ ພໍ່ແມ່ພີ່ນ້ອງເອີຍ ຄົນຄູ່ຊີວິດເນາະ ປ້ານຄັນແທນາມື້ນີ້ກໍຊິໄດ້ຈົບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຕໍ່ໆໄປເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.